ກິລາລົດຖີບ, ເຊິ່ງແຂວງຄຳມ່ວນຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສາມຫຼຽນທອງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ການແຂ່ງຂັນກິລາລົດຖີບໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ແມ່ນໄດ້ເລີ່ມການແຂ່ງຂັນມາແຕ່ວັນທີ 17 ແລະ ໄດ້ອັດລົງດ້ວຍຜົນສຳເລັດອັນຈົບງາມໃນວັນທີ 20 ພະຈິກ 2025 ທີ່ສະໜາມເມືອງສັງທອງ, ໂດຍມີທີມນັກກິລາເຂົ້າຮ່ວມການແຂ່ງຂັນຊິງໄຊ ຍາດເອົາຫຼຽນຄຳ 11 ຫຼຽນທີ່ມາຈາກເກົ້າພາກສ່ວນ. ສະເພາະແຂວງຄຳມ່ວນ ແມ່ນໄດ້ສົ່ງນັກກິລາເຂົ້າຮ່ວມທັງໝົດ 10 ລາຍການ ຄື ລາຍການໄຄທີລຽມລົດກວັກ ໄລຍະ 30 ກິໂລແມັດຊາຍ ໂດຍເທບພະຈັນ ພັນທະວົງ ຍາດໄດ້ຫຼຽນທອງ. ລາຍການແຂ່ງຂັນຈັບເວລາຍິງໄລຍະທາງ 22 ກິໂລແມັດ ນາງ ໂບຕັນ ວິໄຊ ຍາດໄດ້ຫຼຽນເງິນ, ນາງ ຈັນທະນອມ ໄຊຍະຈັກ ຍາດໄດ້ຫຼຽນທອງ. ລາຍການທາງໄກ 55 ກິໂລແມັດ ບຸກຄົນຍິງລົດວິບາກ ໂດຍນາງ ໂບຕັນ ວິໄຊ ຍາດໄດ້ຫຼຽນທອງ. ລາຍການທາງໄກໄລຍະ 77 ກິໂລແມັດ ປະເພດລົດກວັກ ນາງ ໂບຕັນ ວິໄຊ ສາມາດຍາດໄດ້ຫຼຽນຄຳ. ລາຍການທາງວິບາກບຸກຄົນຊາຍ ລົດວິບາກໄລຍະ 20 ກິໂລແມັດ ໂດຍທ້າວ ສິດທິພົນ ສີຫາວົງ ສາມາດຍາດໄດ້ຫຼຽນຄຳ. ສະຫຼຸບຜົນການແຂ່ງຂັນກິລາລົດຖີບແຂວງຄຳມ່ວນ ສາມາດຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສາມຫຼຽນທອງ, ເຊິ່ງພິທີມອບຮັບລາງວັນແມ່ນໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 20 ພະຈິກ 2025 ທີ່ເມືອງສັງທອງ ນະຄອນຫຼວງວຽງຈັນ. ໂດຍມີປະທານສະຫະພັນກິລາລົດຖີບແຫ່ງຊາດລາວ, ມີການນຳຄູຝຶກ ແລະ ນັກກິລາເຂົ້າຮ່ວມເປັນສັກຂີພິຍານ.